ຫຼັກກິໂລແມັດທີ 24 ສຳລັບເສັ້ນທາງເສັ້ນນີ້ເນາະ ຫຼັກກິໂລແມັດທີ 24 ລະຫວ່າງຖະໜົນ 13 ໃຕ້ເນາະ 13 ໃຕ້. ໂຄງການເພິ່ນບອກວ່າຈາກຈຸດນີ້ໄປຫາບ້ານນາພອກ ບ້ານປາກຊາບ ເພິ່ນວ່າ ບ້ານນາພອກ ບ້ານປາກຊາບໃໝ່. ສຳລັບໂຄງການເສັ້ນທາງເສັ້ນນີ້ ດຽວເຮົາຈະນຳໄປເບິ່ງວ່າເພິ່ນເທຄອນກຣີດໄປໄດ້ຫຼາຍສ່ຳໃດລະພີ່ນ້ອງເອີຍ. ສ່ວນຈຸດນີ້ກໍຄືເບື້ອງຂວາມື ຢູ່ຂວາມືນີ້ກໍເປັນສຸສານນັກຮົບປະຕິວັດແຫ່ງຊາດເນາະ ສຳລັບເສັ້ນທາງເສັ້ນນີ້. ໂອ້ ຈຸດນີ້ເພິ່ນເທສອງຟາກຝັ່ງເປັນທີ່ຮຽບຮ້ອຍ. ເອົາ ດຽວເຮົາຈະຕິດຕາມອີກເສັ້ນທາງໜຶ່ງພີ່ນ້ອງເອີຍ ກັບປ້າວີທີ່ແດນລາວ. ຈາກຈຸດນີ້ເນາະ ທາງແບ່ງທີ່ຫຼັກ 24 ຫຼັກກິໂລແມັດທີ 24 ເປັນເສັ້ນທາງ 13 ສາຍໃຕ້ ໄປຫາບ້ານນາພອກ ບ້ານປາກຊາບໃໝ່ ເພິ່ນວ່າເດ້. ຕິດຕາມ ແລະ ອັບເດດອີກເທື່ອໜຶ່ງ ຄືບໜ້າວ່າເພິ່ນເຮັດເທໄດ້ເລນໃດເລນໜຶ່ງບໍ່ຫັ້ນນະ. ຮູ້ສຶກວ່າເລີ່ມຕົ້ນກະເຫັນເທມາສອງຟາກຝັ່ງ ສອງເລນເປັນທີ່ຮຽບຮ້ອຍ. ເອົາ ຕິດຕາມກັນຕໍ່ພີ່ນ້ອງເອີຍ. ໂອ້ ມາຮອດນີ້ສະບັດຍັງເນາະ. ຮອດນີ້ຍັງບໍ່ທັນໄດ້ມີ ມີແຕ່ຄອງລະບາຍນ້ຳ ແຕ່ວ່າທາງຫັ້ນຍັງບໍ່ທັນໄດ້ເທເທື່ອ. ອາດຈະມີແຜນ ວາງແຜນອັນໃດອັນໜຶ່ງ. ໂອ້ ແຕ່ວ່າທາງໜ້ານີ້ເທມາເລນໜຶ່ງຮຽບຮ້ອຍ. ເລນຂວາ ກ້ຳຂວາຖືວ່າເທ ປ່ອຍໃຫ້ລົດຂຶ້ນມາແລ່ນໄດ້ຢ່າງສຳບາຍ. ຄັກແລ້ວພີ່ນ້ອງເອີຍ. ມີໂອກາດຊິໄດ້ແລ່ນໄວໆຢູ່ສຳລັບເສັ້ນທາງເສັ້ນນີ້ນີ້. ໂອ້ ເບິ່ງທາງລຸ່ມ ລົດ 10 ລໍ້ແລ່ນ ລົດດຳແລ່ນ. ປາດໂທ້ ໄງ່ກຸບວ່ະ ທີ່ດິນແດງ. ອົດທົນເອົາພີ່ນ້ອງເອີຍ ບ້ານໃກ້ເຮືອນຄຽງ ຖະໜົນເສັ້ນທາງເສັ້ນນີ້ນີ້ ເພາະວ່າອາດຈະເຮັດໃຫ້ມີຂີ້ຝຸ່ນຂີ້ຝອຍ. ເຮືອນຊານບ້ານຊ່ອງນີ້ກະອະນາໄມບໍ່ແລ້ວຈັກເທື່ອແຫຼະ. ຫຼັງຈາກນີ້ເພິ່ນເທເປັນທີ່ຮຽບຮ້ອຍ ພາຍໃນປີນີ້ ຫຼື ປີໜ້ານີ້ ກະຄິດວ່າໜ້າຈະສຳເລັດ. ຄັນເພິ່ນສ້າງສຳເລັດແລ້ວກະສຳບາຍ ອຳນວຍຄວາມສະດວກໃຫ້ກັບເຮົາຫັ້ນລະຫວາ. ໂອ້ ມາຈຸດນີ້ກະໝົດອີກຄືກັນ. ນຳໄປເບິ່ງເລື້ອຍໆ ພີ່ນ້ອງເອີຍ. ຈຸດທີ່ເປັນໜ້າໂຮງງານອັນໃດອັນໜຶ່ງນີ້ແຫຼະ. ລົດແມັກໂຄເພິ່ນກຳລັງຖົມທໍ່ລະບາຍນ້ຳ. ເພິ່ນກຳລັງພົ່ນຮ່ອງ ແລ້ວກະຖົມຮ່ອງມັ້ງ ເອົາດິນມາລົງ ແລ້ວກະຖົມຮ່ອງທີ່ວ່າກ່ຽວກັບຄອງນ້ຳນັ້ນເອງ. ກະຍັງມີເປັນຊ່ວງຢູ່ພີ່ນ້ອງ ຊ່ວງເທ ຊ່ວງບໍ່ເທ. ກະຍັງດີກວ່າບໍ່ໄດ້ເທເລີຍຫັ້ນລະຫວາ. ສຳລັບເສັ້ນທາງເສັ້ນນີ້ນີ້ ກະມີດີ ມີໄດ້ແລ່ນຢູ່ ເປັນຊ່ວງເປັນຍາມໄປຢູ່ຫັ້ນນະ. ພັດທະນາໄປເລື້ອຍໆ ພີ່ນ້ອງ ນັບມື້ຈະເລີນຮຸ່ງເຮືອງໄປໜ້າ ສຳລັບ ສປປ ລາວ ການສັນຈອນຖະໜົນຫົນທາງ. ຜູ້ໃດທົນບໍ່ໄຫວ ມີເວລາແດ່ ເພິ່ນກໍສີດນ້ຳໃສ່ທາງໄປນຳ ເພື່ອລົດປະລິມານຂອງຂີ້ຝຸ່ນຫັ້ນລະຫວາ. ມາເຖິງຈຸດນີ້ຍັງບໍ່ທັນໄດ້ເທ ແຕ່ວ່າເລື່ອງຄອງລະບາຍນີ້ກໍຖືວ່າເປັນທີ່ຮຽບຮ້ອຍຄືກັນ. ສຳລັບໄລຍະທາງກໍຊິແມ່ນຢູ່ປະມານ 9 ກິໂລແມັດນີ້ແຫຼະພີ່ນ້ອງ 9 ກິໂລປາຍເນາະ 9 ຫຼັກປາຍ. ສຳລັບໜ້າທາງນີ້ກໍກວ້າງ 10 ແມັດ ຄວາມຍາວໂຄງການກໍ່ສ້າງປະມານ 9 ຫຼັກປາຍນັ້ນເອງ. ໂອ້ ຈຸດນີ້ຄອງລະບາຍນ້ຳສວຍງາມເລີຍເວີຍ. ສອງຟາກຝັ່ງເທເປັນທີ່ຮຽບຮ້ອຍ ສະເໝີກັນປັບເລີຍ. ຄັກຫຼາຍ ສຸດຍອດເລີຍພີ່ນ້ອງເອີຍ. ອີກບໍ່ດົນ ອົດໃຈລໍ. ຫຼັງຈາກເພິ່ນສ້າງສຳເລັດແລ້ວ ກໍຈະອຳນວຍຄວາມສະດວກໃຫ້ເຮົາເປັນຢ່າງຍິ່ງເລີຍແຫຼະ. ແຕ່ວ່າແຜນການເພິ່ນຈະໃຫ້ສຳເລັດພາຍໃນປີ 2028 ພຸ້ນເດ້ ສຳລັບເສັ້ນທາງເສັ້ນນີ້ເນາະ. ໂອ້ ເພິ່ນດູດໜອງກິນປາ ດູດໜອງ ດູດໜອງ. ສະຫຼຸບແລ້ວ ທາງເສັ້ນນີ້ກະກ່ຽວກັບຄອງລະບາຍນ້ຳສຳເລັດເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງ, ຍັງເຫຼືອແຕ່ອັດໜ້າທາງຄືກັນເນາະ. ແຕ່ວ່າເທມາໄດ້ໜ້ອຍໜຶ່ງຊ່ວງຕົ້ນຄລິບຫັ້ນ ຊ່ວງລະຫວ່າງອອກຈາກເສັ້ນທາງຫຼັກ 24 ສາຍໃຕ້ຫັ້ນເນາະ. ຈະສັງເກດເຫັນເທຢູ່ໃນຊ່ວງໃດຊ່ວງໜຶ່ງເນາະ ເລັກໆນ້ອຍໆ ບໍ່ຫຼາຍ. ແຕ່ວ່າມາກ່ອນທີ່ຈະເຂົ້າໃນເຂດບ້ານນາພອກ ບ້ານປາກຊາບນີ້ກະຈະສຳເລັດໄປສະເພາະຄອງລະບາຍນ້ຳຊື່ໆເນາະ, ແຕ່ວ່າຍັງບໍ່ທັນໄດ້ມີການອັດ ແລ້ວກະເທຈັກເລນໃດເລນໜຶ່ງແຕ່ຢ່າງໃດ, ຖືວ່າຍັງບໍ່ທັນໄດ້ມີການເທ. ແຕ່ວ່າເພິ່ນກໍຍັງມີເວລາອີກຫຼາຍເດືອນພີ່ນ້ອງ ສຳລັບສັນຍາການກໍ່ສ້າງນີ້ເນາະ, ຍັງເວລາອີກຫຼາຍເດືອນ. ລ້ຽວຊ້າຍກໍໄປເສັ້ນນາພອກໄດ້ໜ້ອຍໜຶ່ງຫັ້ນແຫຼະເນາະ, ອອກໄປທາງທ່າດິນແດງ ທາງໜອງສອງຫ້ອງເນາະ, ລ້ຽວຊ້າຍ ຢູ່ໃນເຂດບ້ານນາພອກຄືກັນ. ແຕ່ລ້ຽວຂວານີ້ກໍຈະເຂົ້າໄປທາງເຂດບ້ານ ທາງຊົມສະໄໝ ທາງປາກຊາບໃໝ່ ຕາມໂຄງການທີ່ເພິ່ນລະບຸບອກ ຄືເສັ້ນທາງເສັ້ນນີ້ແຫຼະ. ໂອ້ ມາເຖິງຈຸດນີ້ ຮູ້ສຶກວ່ານາຍຊ່າງເພິ່ນກໍຍັງທຳງານ ພໍດີເປັນເວລາໃກ້ຈະທ່ຽງ ຄິດວ່າເພິ່ນກຳລັງທຳການພັກເນາະ, ກຽມຂຶ້ນລົດຂຶ້ນລາ ເພື່ອພັກວຽກນັ້ນເອງ. ພໍດີ 12 ໂມງໃນເວລານີ້ກໍໄດ້ ຮູ້ສຶກວ່າເພິ່ນຈະຕີແບບ ເຂົ້າແບບ. ມາເຖິງຈຸດນີ້ກະຢູ່ໃນລະຫວ່າງການຕີແບບເຂົ້າແບບຂອງຄອງລະບາຍນ້ຳຢູ່ຄືກັນ ຢູ່ໃນເຂດບ້ານປາກຊາບແລ້ວ ສຳລັບຈຸດນີ້ນີ້ເນາະ. ກໍຍັງເຫຼືອຢູ່ແຕ່ຟາກຝັ່ງດຽວ ວ່າຊັ້ນຕໍ່ໄປ, ອີກຝັ່ງໜຶ່ງເພິ່ນເທຮຽບຮ້ອຍແລ້ວ. ຍັງເຫຼືອແຕ່ອີກເບື້ອງກຳຊ້າຍມືທີ່ເຮົາເຫັນ ເພິ່ນກະປັກເຫຼັກ ແລ້ວກະເທທ້ອງລາງໄວ້ເປັນທີ່ຮຽບຮ້ອຍ, ຍັງເຫຼືອແຕ່ຕີແບບທາງດ້ານຂ້າງ ແລ້ວກະສຳເລັດ ສຳລັບຄອງລະບາຍນ້ຳກ່ຽວກັບທາງເສັ້ນນີ້ນີ້ເອງເນາະ. ແລ້ວເຮົາຈະແລ່ນເຂົ້າໄປໃກ້ໆ ເຂົ້າໄປຈົນສຸດເຂດແດນທີ່ວ່າໂຄງການເພິ່ນຮັບນີ້ແຫຼະເນາະ, ຄືຢູ່ໃນເຂດບ້ານປາກຊາບໃໝ່ ຈົນສຸດໂຄງການວ່າເພິ່ນເຮັດອັນໃດໄປ ເຮັດຄອງນ້ຳໄປຮອດຫຼືຍັງເນາະ. ອີກເທື່ອໜຶ່ງ ໂຄງການກໍ່ສ້າງທາງເທເບຕົງພີ່ນ້ອງ ຫຼືວ່າເທຄອນກຣີດເນາະ, ເພິ່ນຈະຍົກເລີກກ່ຽວກັບການປູຢາງມາຕອຍ ປ່ຽນມາເປັນທາງເທຄອນກຣີດແທນ. ພໍມາເຖິງຈຸດນີ້ເປັນສາມແຍກເລີຍພີ່ນ້ອງ, ລ້ຽວຂວາກໍໄປທາງແສນອຸດົມ ແຕ່ວ່າເຮົາຈະລ້ຽວຊ້າຍໄປທາງກະເສດນາບົງ ລ້ຽວຊ້າຍໄປຫາປາກຊາບໃໝ່ ເຂດບ້ານປາກຊາບໃໝ່ ຫຼືວ່າກະເສດນາບົງອີກເທື່ອໜຶ່ງຄືກັນ. ສຳລັບຈຸດນີ້ ຄອງລະບາຍນ້ຳມາຟາກດຽວ ມາແລ້ວຟາກໜຶ່ງ ສວຍຫຼູເລີຍ ແຕ່ວ່າຍັງເຫຼືອອີກຟາກຝັ່ງໜຶ່ງ. ໂອ້ ງົວຫຼາຍແທ້ແຖວນີ້ ເດ້ ເພິ່ນກໍຍັງມີການເທຢ່າງຕໍ່ເນື່ອງຢູ່ຄືກັນ, ຍັງເຫັນແຕ່ແບບ ສົງໄສນາຍຊ່າງເພິ່ນພັກທ່ຽງ. ກໍຖືວ່າເພິ່ນກໍທຳການກໍ່ສ້າງ ແລ້ວກໍເພີ່ມເຕີມຢ່າງຕໍ່ເນື່ອງຄືກັນ ແຕ່ລະມື້ນີ້ເນາະ ເຮັດໄປເລື້ອຍໆ. ໂຄງການຈຸດນີ້ເພິ່ນກໍເລີ່ມມາຕັ້ງແຕ່ເດືອນຕຸລາພຸ້ນລະພີ່ນ້ອງເອີຍ, ເລີ່ມຂຶ້ນໂຄງການຕັ້ງແຕ່ເດືອນຕຸລາປີ 2025 ມາໃນປັດຈຸບັນນີ້ກໍສົ່ງທ້າຍເດືອນທັນວາບາດນີ້ ສົ່ງທ້າຍປີ 2025 ຄືກັນ. ຫາກໍເລີ່ມມາໄດ້ບໍ່ກີ່ເດືອນໜຶ່ງເນາະ 2-3 ເດືອນຜ່ານມານີ້ເອງ. ລ້ຽວຂວາກໍໄປທາງເຂດບ້ານຊົມສະໄໝ ສຳລັບເປັນສາມແຍກຄືກັນຈຸດນີ້ເນາະ. ແຕ່ວ່າເຮົາຈະລ້ຽວຊ້າຍໄປຕາມອັນເສັ້ນທາງຂອງໂຄງການເພິ່ນສາກ່ອນ. ຈຸດນີ້ກໍຄືວິທະຍາໄລແຫ່ງຊາດເນາະ ຄະນະກະເສດສາດ ຫຼືວ່າກະເສດນາບົງ ທີ່ວ່າເຮົາເອີ້ນກັນງ່າຍໆ ຄືເປັນວິທະຍາໄລຂອງກະເສດນາບົງເພິ່ນ. ເອົາ ດຽວເຮົາຈະແລ່ນໄປຕາມໂຄງການເພິ່ນມາຕາມເສັ້ນທາງເສັ້ນນີ້ແຫຼະພີ່ນ້ອງ. ແຜນການທີ່ວ່າເຮັດທາງເທເບຕົງຫັ້ນນະ ຄ ຂົ້າໄປໃນເຂດບ້ານປາກສາບໃໝ່ ໄປຈຸດນີ້ ປຶດ ມາຮອດຈຸດນີ້ ຄອງນ້ຳຫາຍ. ຮູ້ສຶກວ່າເພິ່ນຍັງເຮັດມາບໍ່ທັນຮອດຈຸດນີ້ເນາະ. ຮອດແຕ່ກະເສດນາບົກ. ດຽວເຮົາຈະແລ່ນໄປຈົນສຸດເຂດໂຄງການເພິ່ນ. ທີ່ນີ້ກໍຊຸມຊົນ ຕະຫຼາດຊຸມຊົນບ້ານຂອງບ້ານປາກສາບນີ້ເນາະ. ເປັນຊຸມຊົນຂອງບ້ານປາກສາບຂອງເພິ່ນ ກໍຍັງບໍ່ທັນໄດ້ມີການຈົກ ຫຼືວ່າການຂຸດຮ່ອງແຕ່ຢ່າງໃດເນາະ. ສຳລັບຈຸດນີ້ ຍັງມາບໍ່ທັນໄດ້ຮອດ ເພິ່ນກໍຊິເຮັດມາເລື້ອຍໆຫັ້ນລະຫວາ ຄິດວ່າ. ແຕ່ວ່າຍັງບໍ່ທັນໄດ້ຮອດຈຸດນີ້ຊື່ໆ. ສ່ວນທາງດ້ານໜ້າເຮົານີ້ກໍຈະເປັນຕະຫຼາດ ຕະຫຼາດບ້ານປາກສາບໃໝ່ ເພິ່ນວ່າເດ້. ເຮົາຈະແລ່ນສາກໆໄປເບິ່ງຜ່ານໆໜ້ອຍໜຶ່ງ. ເດ້ ທາງເຂົ້າຕະຫຼາດຂອງເພິ່ນເນາະ ກໍເປັນຕະຫຼາດຊຸມຊົນນ້ອຍໆເນາະພີ່ນ້ອງ ບໍ່ໃຫຍ່. ສຳລັບໂຄງການເພິ່ນກໍຈະແລ່ນກາຍຕະຫຼາດມານີ້ໜ້ອຍໜຶ່ງ. ດຽວເຮົາຈະພາໃຫ້ໄປເບິ່ງປ້າຍໂຄງການຂອງການກໍ່ສ້າງເສັ້ນທາງເສັ້ນນີ້ນີ້ແຫຼະເນາະ. ວ່າເພິ່ນໜ້າຈະເຮັດມາສຸດຢູ່ກັບຈຸດທີ່ວ່າປ້າຍຢູ່ນີ້ເລີຍມັ້ງ ເພາະວ່າເຮົາເຄີຍເຫັນເທື່ອໜຶ່ງແລ້ວ ສຳລັບປ້າຍຈຸດນີ້ນີ້ເນາະ. ສະຫຼຸບແລ້ວກໍຍັງເຫຼືອກ່ຽວກັບຄອງລະບາຍນ້ຳ ກໍຍັງເຫຼືອແຕ່ຈຸດສຸດທ້າຍຢູ່ໃນຂອບເຂດຂອງບ້ານປາກສາບໃໝ່. ສຳລັບກ່ຽວກັບຄອງລະບາຍນ້ຳເນາະ ຍັງເຮັດມາບໍ່ທັນໄດ້ຮອດ. ໂອ້ ເພິ່ນນີ້ມີປ້າຍຫ້າມຕັນ ຈຶບ ຕີໂຄ້ງກັບມາໃຫ້ເບິ່ງເດ້ ໂຄງການຂອງເພິ່ນ ລວມໄລຍະທາງກະ 9 ຫຼັກປາຍ ໜ້າທາງກວ້າງ 10 ເມັດ ຢູ່ໃນພື້ນທີ່ຂອງເມືອງໄຊທານີ. ໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມການກໍ່ສ້າງເສັ້ນທາງ. ເອົ້າ ກໍຂອບໃຈສຳລັບການອັບເດດເສັ້ນທາງໃຫ້ທຸກທ່ານໄດ້ຕິດຕາມຮັບຮູ້ໄປເປັນຊ່ວງເປັນຊ່ວງໄປແຕ່ລະເດືອນ ວ່າຄວາມຄືບໜ້າຂອງໂຄງການເພິ່ນໄປຮອດໃສຮອດໃສແດ່ຫັ້ນນະ. ບາງເທື່ອວ່າມີພີ່ມີນ້ອງຢາກຮູ້ເສັ້ນທາງວ່າຈະໄດ້ ຖ້າວ່າເພິ່ນສຳເລັດແລ້ວຈັ່ງຊິໄປຈັ່ງຊີ້ນະ. ບາງເທື່ອວ່າເພິ່ນ ໂອ້ ຢູ່ໃນຊ່ວງນີ້ເພິ່ນກຳລັງສົນທະວົນກ່ຽວກັບການກໍ່ສ້າງ ກະຫຼີກລ່ຽງຊະກ່ອນແບບຊີ້ ກະເປັນໄປໄດ້ເນາະ. ບາງເທື່ອມີທຸກທ່ານ ທ່ານໃດທີ່ວ່າຕ້ອງການຢາກຮູ້ກັບຄວາມຄືບໜ້າຂອງເສັ້ນທາງ. ເອົ້າ ຂອບໃຈອີກເທື່ອໜຶ່ງ ໄວ້ເຈີກັນໃນຄລິບຕໍ່ໄປ ຊິເປັນເສັ້ນທາງໃດນັ້ນ ຕິດຕາມອີກເທື່ອໜຶ່ງ. ສຳລັບຄລິບນີ້ຂອບໃຈ ສະບາຍດີ.